ສະບາຍດີ. ຂ້າພະເຈົ້າທ້າວ ສົມພົງ ພັນທະວົງ ຫຼືວ່າເປເລ່. ຂ້າພະເຈົ້າທ້າວ ຕ້ອມ ອິນທະລັກສາ ຫຼືວ່າຕ້ອມ. ພວກເຮົາເປັນຕົວແທນຂອງກຸ່ມສາມ. ມື້ນີ້ພວກເຮົາຈະມາແນະນຳການຖ່າຍພາບເບື້ອງຕົ້ນກ່ຽວກັບຮູບຮັບແສງ. ຮູບຮັບແສງຄືຫຍັງຕ້ອມ? ຮູບແສງໃນພາສາອັງກິດເອີ້ນວ່າ aperture ເປັນໂຕທີ່ສາມາດເຮັດໃຫ້ພາບຂອງເຮົາເກີດມີຄວາມຊັດເລິກ ແລະ ກະຊັດຕື້ນ. ແລ້ວຊັດເລິກຊັດຕື້ນມັນຫຍັງ? ຊັດເລິກ ເວລາທີ່ເຮົາຖ່າຍພາບ ເຮົາຈະເຫັນວ່າເຮົາຖ່າຍອອກມາແລ້ວ ມັນຈະເຫັນຊັດເຈນທັງພາບ ອັນນັ້ນແມ່ນຊັດເລິກ. ແລ້ວຊັດຕື້ນ ເວລາທີ່ເຮົາຖ່າຍພາບ ເຮົາໂຟກັສໄປທີ່ຄົນເນາະ ແລ້ວເຮົາຖ່າຍອອກມາ ແບັກກຣາວທາງຫຼັງຂອງຄົນມັນຈະເບີໆ ອັນນັ້ນແມ່ນຊັດຕື້ນ. ໂອເຄ ດຽວເຮົາໄປເບິ່ງກັນເລີຍວ່າ ເຮົາຈະຖ່າຍຊັດເລິກ ຫຼືວ່າຊັດຕື້ນ ເຮົາຄວນປັບຄ່າຂອງມັນເທົ່າໃດ? ໄປເບິ່ງກັນເລີຍ. ດຽວຕໍ່ມາເຮົາມາຮູ້ວິທີການປັບຄ່າຊັດເລິກ ແລະ ຊັດຕື້ນ ວ່າເຮົາຈະປັບຄ່າຂອງມັນຈັ່ງໃດ. ການຖ່າຍພາບຊັດເລິກ ແລະ ຊັດຕື້ນ ມີຢູ່ສາມຢ່າງທີ່ເຮົາຄວນເອົາໃຈໃສ່ ຄື ໜຶ່ງ ຄ່າຂອງຮູຮັບແສງ ຫຼືວ່າຄ່າຂອງ F ນັ້ນເອງ. ຖ້າສົມມຸດວ່າເຮົາປັບຄ່າຂອງມັນຂຶ້ນສູງເທົ່າໃດ ມັນຈະເຮັດໃຫ້ຮູຮັບແສງຂອງເຮົານັ້ນແຄບລົງ ແລ້ວມັນຈະເຮັດໃຫ້ພາບຂອງເຮົານັ້ນເກີດຄວາມຊັດເລິກເນາະ. ແລ້ວເວລາທີ່ເຮົາປັບຂອງຄ່າຂອງມັນຕ່ຳລົງເທົ່າໃດ ມັນຈະເຮັດໃຫ້ຮູຮັບແສງຂອງເຮົານັ້ນກວ້າງ ແລ້ວຈະເຮັດໃຫ້ພາບຂອງເຮົານັ້ນເກີດມີຄວາມຊັດຕື້ນ. ສອງ ຄືໄລຍະຫ່າງຈາກໂຕເລນຂອງເຮົາຫາວັດຖຸເນາະ. ແລ້ວສາມ ຄືເປັນທາງຍາວໂຟກັສທີ່ເຮົາຄວນເອົາໃຈໃສ່. ທາງຍາວໂຟກັສຄື ຖ້າສົມມຸດວ່າເຮົາປັບໄປທີ່ປະມານ 55 ມິນ ແລ້ວເຮົາວາງວັດຖຸໄປທີ່ 33 ມິນ ແລ້ວເຮົາກົດຖ່າຍ ມັນຈະບໍ່ສາມາດທີ່ຈະຖ່າຍໄດ້ ເພາະວ່າເຮົາປັບທາງຍາວໂຟກັສໄປຢູ່ທີ່ 55 ເນາະ. ເຮົາຕ້ອງວາງວັດຖຸໄປຢູ່ທີ່ 55 ມິນ ເຮົາເຖິງຈະຖ່າຍໄດ້ເນາະ. ອັນນີ້ຄືສາມສິ່ງທີ່ເຮົາຄວນເອົາໃຈໃສ່. ກ້ອງທີ່ເຮົາຈະນຳໃຊ້ໃນມື້ນີ້ແມ່ນກ້ອງ Canon EOS 80D ເລນ 18-135 ມິນເນາະ. ດຽວເຮົາມາເບິ່ງກັນເລີຍວ່າວິທີການຖ່າຍພາບຕົວຈິງມັນຈະເປັນແບບໃດ. ດຽວກ່ອນອື່ນເນາະ ເຮົາມາປ່ຽນໂໝດກັນກ່ອນ. ເຮົາປ່ຽນໂໝດຈາກ M ມາເປັນ AV ກ່ອນເນາະ. ແລ້ວໂໝດ AV ເປັນໂໝດທີ່ເຮົາສາມາດປັບໄດ້ພຽງແຕ່ ISO ກັບຮູຮັບແສງ ຫຼືວ່າຄ່າຂອງ F ເທົ່ານັ້ນເນາະ. ສອງຄ່ານີ້ເຮົາສາມາດປັບໄດ້ໃນໂໝດນີ້ ແຕ່ວ່າ ISO ເຮົາປັບເປັນໂອໂຕ້ເນາະ. ແລ້ວໄລຍະຊູມຂອງເຮົາ ເຮົາຈະປັບໄປຢູ່ທີ່ 50 ໄລຍະຊູມ 50 F ຕ່ຳສຸດມັນຢູ່ທີ່ 5 ແລ້ວ F ສູງສຸດມັນຢູ່ທີ່ 32 ເນາະ. ແລ້ວເຮົາມາເລີ່ມການຖ່າຍຊັດຕື້ນກັນກ່ອນເລີຍເນາະ. ເຮົາເອົາຢູ່ທີ່ F 5 ນະ ວ່າມັນຈະເປັນແບບໃດ. ດຽວເຮົາຖ່າຍກັນກ່ອນ ໃນແບບ ໜຶ່ງ ສອງ. ໂອເຄ ດຽວຕໍ່ມາເຮົາມາປັບເປັນປະມານ 6.3. ໂອເຄ ດຽວຕໍ່ມາເຮົາປັບປະມານ 8 ດຽວຖ່າຍ ໜຶ່ງ ສອງ. ເຮົາຈະເຫັນໄດ້ວ່າພາບທີ່ເຮົາໄດ້ຖ່າຍອອກມານັ້ນ ມັນມີຄວາມ ຕົວວັດຖຸຂອງເຮົາ ຫຼືວ່າໃນແບບຂອງເຮົາຈະຊັດເຈນ ແລ້ວທາງຫຼັງວັດຖຸຂອງເຮົາມັນຈະເບີໆເນາະ. ດຽວຕໍ່ມາເຮົາມາຖ່າຍພາບຊັດເລິກກັນເລີຍ. ດຽວເຮົາປັບໄປທີ່ F 14 ເນາະ F 14 ດຽວມາເບິ່ງໃນແບບຂອງເຮົາ ໜຶ່ງ ສອງ. ໂອເຄ ດຽວເຮົາປັບຄ່າຂອງ F ຂຶ້ນອີກປະມານ 20 ໜຶ່ງ ສອງ. ແລະສຸດທ້າຍປັບໄປຢູ່ທີ່ປະມານ 25 ໂອເຄ ໜຶ່ງ ສອງ ສາມ. ພາບຊັດເລິກທີ່ເຮົາຖ່າຍອອກມາ ເຮົາຈະເຫັນວ່າທັງວັດຖຸຂອງເຮົາ ແລະກະສາກຂອງຫຼັງ ຫຼືວ່າແບັກກຣາວທາງຫຼັງຂອງວັດຖຸເຮົາ ຈະມີຄວາມຊັດເລິກ ຫຼືວ່າຈະຊັດເຈນນັ້ນເອງເນາະ. ເຈົ້າ ເຮົາກໍໄດ້ຮຽນຮູ້ກັນໄປແລ້ວ ສຳລັບການຖ່າຍພາບເບື້ອງຕົ້ນກ່ຽວກັບຊັດເລິກ ແລະ ຊັດຕື້ນ ວ່າເຮົາຄວນປັບຄ່າຂອງມັນເທົ່າໃດ. ເຈົ້າ, ສຳລັບຄົນທີ່ມາຮັກໃນການຖ່າຍພາບ, ເຮົາຢາກຝາກໄວ້ອີກໜ້ອຍໜຶ່ງ. ເຖິງວ່າທ່ານຈະມີອຸປະກອນແພງສ່ຳໃດກໍຕາມ, ດີສ່ຳໃດກໍຕາມ, ແຕ່ທ່ານບໍ່ຄິດທີ່ຈະນຳມັນມາຝຶກຝົນຕົວເອງເລີຍ, ຈັ່ງໃດທ່ານກໍບໍ່ມີທາງທີ່ຈະເກັ່ງໄດ້ເນາະ. ເມື່ອເຮົາຮັກມັນແລ້ວ, ເຮັດໃຫ້ມັນເຕັມທີ່ແລ້ວ, ທ່ານຈະເກັ່ງເອງ. ເຈົ້າ, ສະນັ້ນພວກເຮົາສອງຄົນຂໍຈົບວິດີໂອໄວ້ພຽງເທົ່ານີ້. ເອົາໄວ້ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ.